ມື້ນີ້ກໍເປັນວັນແມ່ຍິງ ຂ້ອຍເອງກໍຢາກມີໂອກາດ ແບບວ່າໄປຫາພໍ່ແມ່ ໄປຫາຄອບຄົວອີ່ຫຍັງຈັ່ງຊີ້ນະ ແບບຄືຄົນອື່ນເຂົານະ ແຕ່ວ່າມັນກໍບໍ່ມີໂອກາດຊິໄດ້ໄປ ເພາະວ່າມັນຢູ່ໄກກັນ ແຕ່ແມ່ຂ້ອຍກັບຂ້ອຍຢູ່ໄກກັນ ແມ່ຂ້ອຍລາວກໍຢູ່ບ້ານ. ວັນທີ 8 ເດືອນ 3 2020 ຂ້ອຍເອງກໍຢາກຖືໂອກາດນີ້ເປັນໂອກາດອວຍພອນໃຫ້ພໍ່ແມ່ຂອງຂ້ອຍເອງ ແລະກະເບິດທຸກຄົນໃນປະເທດລາວເຮົານີ້ແຫຼະ ເພາະວ່າມັນເປັນວັນແມ່ຍິງຂອງລາວເຮົາ. ຢາກຂໍອວຍພອນໃຫ້ແມ່ຍິງເບິດທຸກຄົນ ລວມທັງພໍ່ທັງແມ່ ອ້າຍເອື້ອຍນ້ອງ ເບິດທຸກຄົນໃນປະເທດລາວນະ ຢາກໃຫ້ເພິ່ນມີສຸຂະພາບທີ່ເຂັ້ມແຮງ ເຂັ້ມແຂງ ແຂງແຮງ ປາສະຈາກໂລກໄພໄຂ້ເຈັບ ໃຫ້ພວກເພິ່ນມີແຕ່ສິ່ງດີໆເຂົ້າມາໃນຊີວິດ. ແລະກໍຢາກຖືໂອກາດນີ້ຕາງໜ້າໃຫ້ກັບລູກໆໝົດທຸກຄົນໃນປະເທດລາວເຮົານີ້ນະ ທີ່ບໍ່ມີໂອກາດໄດ້ໄປຫາພໍ່ແມ່ ຫຼືວ່າຕອນນີ້ກຳລັງເຮັດວຽກຢູ່ຕ່າງແຂວງອີ່ຫຍັງຈັ່ງຊັ້ນຈັ່ງຊີ້ນະ ຢາກຖືໂອກາດນີ້ຕາງໜ້າໃຫ້ລູກໆເບິດທຸກຄົນໃນປະເທດລາວຫັ້ນນະ. ແລ້ວກໍຢາກບອກວ່າ ເຖິງວ່າລູກຊິຢູ່ໄກຈາກພໍ່ແມ່ນະ ແຕ່ວ່າລູກກໍຍັງຄິດເຖິງຄິດຮອດ ເປັນຫ່ວງພໍ່ແມ່ຢູ່ທຸກເວລາ ເພາະວ່າບາງເທື່ອ ສຳລັບບາງຄົນ ຫຼືວ່າຫຼາຍໆຄົນນະ ກໍອາດຊິແບບວ່າບໍ່ໄດ້ໂທຫາພໍ່ແມ່ເລື້ອຍໆຊີ້ນະ ກໍບໍ່ແມ່ນວ່າລູກລືມພໍ່ແມ່ ຫຼືວ່າລູກອະກະຕັນຍູອີ່ຫຍັງຕ່າງໆນະ ມັນຈະອາດເປັນເພາະວ່າລູກຄາເຮັດວຽກເຮັດງານອີ່ຫຍັງນະ ວຽກເຮັດງານ ແລ້ວກໍບໍ່ແມ່ນວ່າບໍ່ໄດ້ສົນໃຈພໍ່ແມ່ອີ່ຫຍັງນະ. ຂ້ອຍເອງກໍມີພໍ່ແມ່ຢູ່ໄກຄືກັນນະ ໂດຍສະເພາະແມ່ນຄົນຈຳປາສັກ ເພາະວ່າຈຳປາສັກນີ້ແມ່ນຢູ່ໃຕ້ສຸດຂອງປະເທດລາວຫັ້ນນະ.